ະບາຍດີ ມື້ນີ້ຈະພາທຸກທ່ານໄປເບິ່ງອັນໂລລາດເດີ ບຸນໂລລາດຫຼວງພະບາງເປັນແນວໃດເນາະ ເປັນໃດ ໄປເບິ່ງນຳກັນເລີຍ. ເບິ່ງຄົນກໍທະຍອຍມາແລ້ວເດີ. ວັນນີ້ໄປລົງເຮືອນນະ. ໝານໆເດີ ໝານໆເດີ ສະບາຍດີ ແມ່ນແຕ່ອັນງາມເນາະ ແມ່ນແຕ່ອັນໜ້າຮັກງາມເນາະ. ອາຈານບໍ່ໄດ້ຂາຍເຄື່ອງຫາ? ບໍ່ໄດ້ຂາຍ ວ່າຊິຂາຍ ເພິ່ນວ່າເຮັດວຽກ ບໍ່ໄດ້ຂາຍ. ຄົນເລີ່ມຫຼາຍຂຶ້ນແລ້ວ. ທີ່ພວກເຮົາຍຶດໝັ້ນໃນທຸກວຽກງານ. ຂອບໃຈທີ່ເຊື່ອໝັ້ນ ຂອບໃຈທີ່ເຊື່ອຖື. ຮອດຈຸດຖ່າຍຮູບເດີ. ນີ້ຢູ່ນ້ຳພຸເດີ ຈຸດຖ່າຍຮູບເດີນີ້. ໂດຍ ສະບາຍດີ. ໂດຍ ໂດຍ. ມື້ໜ້າຊິສັ່ງອັນນັ້ນຕື່ມເດີ. ໂດຍ ໂດຍ. ຍິ້ມເດີ ຍິ້ມງາມໆເດີ ໜຶ່ງ ສອງ. ເອົາກັນບູດ ໜຶ່ງ ສອງ. ໄດ້ຫຼາຍຕອນຢູ່ ແຕ່ບໍ່ຮູ້ໂຕໃດງາມເດີ ເອົາໂຕໃດບໍ່ງາມແລ້ວກໍເລາະຕະຫຼາດຕິ. ເອົາ ເປັນບ່າວແລ້ວ ໃຫຍ່ລະ. ເອີຍ ຈັ່ງໃດຊ່ຳພໍແລ້ວເນາະ. ງາມແທ້ໃຫຍ່ວ່າ ນີ້ຍ່າງເລາະ. ມີໜູເນາະ ມັນຄືອອກຊັ້ນນະ ມັນຄືອອກຄອກ ມັນເປັນຫຍັງມາ? ຂາຍແນວໃດໜູນີ້? ໂຕໜຶ່ງກໍວ່າອອກເທົ່ານັ້ນ. ມັນບໍ່ກັດຫວາ? ເວລາເຮົາຈັບມັນບໍ່ກັດຫວາ? ເບິ່ງ ເບິ່ງ ໜູອອກ. ທີ່ມັນອອກ ມາຕີແມ່ ທີ່ມັນອອກຄອກໄດ້ເນາະ. ແລະເປັນຄູ່ຫວາ ເປັນໂຕຫວາ? ຄູ່ເທົ່າໃດກັນນ້ອງ ເມື່ອກີ້ເນາະ? ຄູ່ 200,000 ຖືວ່າໂຕລະແສນເນາະ. ມັນແພງງ່າຍກວ່າ ໂຕນ້ອຍຄູ່ລະແສນ. ໂຕນ້ອຍຄູ່ລະແສນ ໂຕໃຫຍ່ໂຕລະ ຄູ່ລະ 150,000. ດຽວໄປເລາະກ່ອນ ເປັນໄດ້ລະຊິມານັ້ນ. ນັ້ນລົງມາກ່ອນ. ສັງຂານເດີ. ງາມ. ໄປຖ່າຍ ໄປຖ່າຍອ່ະ ໄປຖ່າຍອ່ະ ໄປຖ່າຍ. ໄປເລີຍລະ ໄປ. ໄປຖ່າຍອ່ະ ໄປຖ່າຍອ່ະ. ຄົນຫຼາຍແທ້ຫຼາຍວ່າເດີ. ອັນນີ້ແມ່ນບຸນຊ່ວງເຮືອເນາະ ເປັນມື້ໂລລາດເດີ. ກິນສຸກແຊບໆເດີ. ອ້າວ ເຈົ້າກໍໄດ້ເນາະ. ນ້ຳຫວານນີ້ຂາຍຖ້ວຍເທົ່າໃດ? ຖ້ວຍໜຶ່ງ. ງານໂລລາດມັນຈະມີທຸກຢ່າງ. ຍັງບໍ່ມີຕົ້ນໄມ້ໃສ່ອັນນີ້ນະ. ແມ່ ແມ່ ດຽວໃຫ້ເພິ່ນຮັບຂອງລາງວັນເນາະ ສຳລັບຜູ້ໃດທີ່ກົດໄລ້ກົດແຊເພຈເນາະ ຮັບຂອງລາງວັນແລ້ວຂໍຖ່າຍຮູບເນາະ ລົງເພຈເຮົາແປັບໜຶ່ງເນາະ. ໄປຊະເນາະ ຮອດຊະເນາະ ນຳຫາບໍ່ເຫັນ. ເອົາ ໄປຍ່າງ ຖືໆ ແມ່ ຖືໆ ລູກ ໄປເດີ. ຫຼາຍໆ ບ່າວ ບ່າວ ງານອະນາໄມເຕັມ. ມີໂປຣໂມຊັນທະເລເນາະ ໜຶ່ງເຊັດ ໜຶ່ງໃບລະ 30,000 ກີບ ສາມາດລຸ້ນໂຊກ ລຸ້ນໂຊກໄດ້ເລີຍ. ສຳລັບລູກຄ້າທີ່ຊື້ໄປແລ້ວເນາະ ເວລາເຮົາລຸ້ນໂຊກໃຫ້ຖ່າຍວິດີໂອນຳເດີ ຖ່າຍວິດີໂອນຳເລີຍ ເພາະວ່າຖ້າອັບລົງຕິກຕັອກເນາະ ໄດ້ລາງວັນກໍໄດ້ລາງວັນ ກໍບໍ່ເປັນຫຍັງ ສົມມຸດວ່າມີຍອດວິວ 100,000 ຮັບໄປເລີຍ 1 ລ້ານກີບຟຣີໆເນາະ ສຳລັບຄົນທີ່ວ່າລົງວິວ. ສຳລັບສະບູກໍຄືລາຄາ 150 ກີບ. ຕະຫຼາດນັດ ໂອ້ ຂາຍຫຼາຍຢ່າງ. ເຈົ້າເຮັດບຸນຫຍັງໃຫ້ຂ້ອຍຍິນໄດ້ອ່ານໜັງສືຄາບ ໃຫ້ຕິດຕໍ່ນາງບົວຄວັນສາຄຳ ໄປ ໄປລູກໄປລະ ໄປຍັງໄດ້ຍັງລະບໍ່ລູກ. ເຊີນເນາະ ເຊີນເນາະ ເຊີນມາຈ່າຍຄ່າໄຟເດີ ທີ່ຍັງບໍ່ໄດ້ຈ່າຍ ຫຼືວ່າຈ່າຍເຜື່ອໄວ້ກໍໄດ້ນະ ເຮົາມີຂອງແຈກຂອງແຖມນະມື້ນີ້ເນາະ. ເອົາ ເຊີນ ເຊີນເນາະ ເຊີນມາບໍລິການ ຈ່າຍຄ່າໄຟຟ້າ ຈ່າຍລ່ວງໜ້າກໍໄດ້ເນາະ ຫຼືວ່າມີໜີ້ສິນຫຼາຍປີມາຈ່າຍແຫ່ງນີ້ເນາະ.